ອາໂລ ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງ ແລະ ອ້າຍນ້ອງໝູ່ຄູ່ໝົດທຸກຄົນ. ມື້ນີ້ເຮົາກໍຊິມາສອນຕໍ່ຈາກວິດີໂອທີ່ແລ້ວເນາະ. ວິດີໂອທີ່ແລ້ວເຮັດຮອດໃສ່ຝາ ໃສ່ຄານເທິງ ແລ້ວກໍໃສ່ແປ ໃສ່ຫຼັງຄາຮຽບຮ້ອຍ. ມື້ນີ້ເຮົາຈະມາວິທີໂບກຝາ ວິທີຕິດກະໂຫຼ ບໍ່ ວິທີໃສ່ເຟີນີເຈີທາງໃນມັນເນາະ. ເປັນຈັ່ງໃດກໍໄປຕິດຕາມຮັບຊົມນຳກັນເລີຍ. ກ່ອນອື່ນ ທຳອິດເຮົາຈະມາໃສ່ຝາ ໃສ່ໂບກຝາ ໃສ່ສີຝາກ່ອນເນາະ. ເປັນຈັ່ງໃດກໍມາເບິ່ງນຳກັນ. ຂັ້ນຕອນທຳອິດເຮົາມີຝາຢູ່ນີ້ ກໍ່ດິນຈີ່ຢູ່ນີ້ຮຽບຮ້ອຍແລ້ວ ເຮົາກໍຄລິກໃສ່ຝານີ້ ຄລິກໃສ່ຝາ ແລ້ວກໍຄລິກໃສ່ເອດິດ ຄລິກໃສ່ເອດິດເນາະ ຄລິກໃສ່ເອດິດ ແລ້ວກໍເຮົາກໍມາຄລິກໃສ່ເອດິດນີ້ອີກເທື່ອໜຶ່ງ ຄລິກໃສ່ເອດິດນີ້ອີກເທື່ອໜຶ່ງເນາະ. ມັນຈະມີຕາລາງນີ້ຂຶ້ນມາໃຫ້ເຮົາເຫັນ ເຮົາກໍຄລິກໃສ່ອິນເສີດນີ້ ເພີ່ມຝາມັນມີຈັກຊັ້ນ ເພາະທຳອິດນີ້ເຮົາມີຊັ້ນຢູ່ນີ້ ນີ້ຝາໜ້າ 110 ແລ້ວເນາະ ຫຼືເຮົາຈະປ່ຽນເປັນປະມານ 10 100 ເອົາເນາະ 100 ເນາະ. ແລ້ວເຮົາຊັ້ນໂບກ ເຮົາຈະເຮັດໜ້າ 10 ມິນເນາະ 1 ເຊັນເນາະ. ແລ້ວເຮົາຊິດັນ ໂທດ ເຮົາອິນເສີດອີກຫ້ອງໜຶ່ງເນາະ ເພາະວ່າທາງນອກທາງໃນເດ້ເນາະ. ອັນນີ້ເຮົາກໍເຮັດ 10 ຄວາມໜາມັນ 10 ເພາະວ່າ 10 ຕົວທຳອິດນີ້ມັນຈະເປັນ ສົມມຸດເປັນທາງໃນ ຊັ້ນເຮົາກໍ ມັນກໍຝາໜ້າ 10 ເຊັນ ໂບກ 10 ເຊັນ ແລ້ວກໍ 10 ມິນ ບໍ່ແມ່ນ 10 ເຊັນເນາະ. ທາງນອກກໍ 10 ມິນ ໂບກ. ບັດນີ້ມາເບິ່ງຫ້ອງນີ້ ຫ້ອງນີ້ມັນຈະເປັນໃຫ້ເຮົາຈະເລືອກ ມັນຈະຟີນິດນີ້ ໃສ່ຟີນິດ ເພາະວ່າເປັນດ້ານນອກເນາະ ເປັນຊັ້ນໂບກ ໃສ່ຟີນິດ ໃສ່ຟີນິດທັງ ຟີນິດໜຶ່ງທັງໝົດກໍໄດ້ ບໍ່ເປັນຫຍັງເນາະ ອັນນີ້ເນາະ. ມາເລືອກວັດສະດຸບັດນີ້ ເລືອກວ່າຊິເຮັດດ້ວຍວັດສະດຸຫຍັງ ເຮົາໂບກຊີມັງຊີ້ ເຮົາກໍໃສ່ຄອນກຣີດ ຕົວໃດບໍ່ເນາະ. ໃສ່ຄອນກຣີດຕົວນີ້ເນາະ ເອົາ ໃສ່ຄອນກຣີດຕົວນີ້ຊະ. ສ້າງຕົວໃໝ່ເລີຍ ຄັນບໍ່ເຮົາກໍສ້າງຕົວໃໝ່ເລີຍເນາະ ສ້າງວັດສະດຸໃໝ່ ຕຶບ ຄລິກໃສ່ບ່ອນມີວົງມົນນີ້ ແລ້ວກໍຄລິກໃສ່ບ່ອນ Get New Material ນີ້ເນາະ. ເຮົາຈະໄດ້ວັດຖຸໃໝ່ທີ່ເຮົາສ້າງມາ ເຮົາກໍຄລິກຂວາບາດໜຶ່ງ ຄລິກຂວາໃສ່ບ່ອນມັນທາສີນີ້ ກໍຄລິກຣີເນມເນາະ ຣີເນມ ປ່ຽນຊື່ມັນ ປ່ຽນຊື່ເປັນວ່າຝາໂບກ ຂຽນເປັນຈັ່ງໃດວະ ຝາໂບກ ຂຽນເປັນພາສາໂອເຄເນາະ ຝາໂບກ ວໍ ຝາ ຊັ້ນໂບກ ຊີ້ນວະ ຂຽນຈັ່ງໃດວະເນາະ. ຂຽນໂບກກ່ອນກໍໄດ້ ໂບກ. ແລ້ວເຮົາມາເບິ່ງນີ້ ຮູບ 2D ຈະໃຫ້ມັນສະແດງຈັ່ງໃດ ຮູບ 3D ຈະໃຫ້ມັນສະແດງຈັ່ງໃດເນາະ. ຕອນນີ້ເຮົາເບິ່ງວ່າ 2D ນີ້ປະໃຫ້ມັນເປັນສີຂາວທຳມະດາເນາະ ເວລາເຮົາໄປປິ່ນເປັນເອກະສານ ເຮົາຈະປະໃຫ້ມັນເປັນສີ ເຫັນມັນເປັນສີຂາວທຳມະດາ. ແຕ່ວ່າບ່ອນມັນຕັດນີ້ ເຮົາກໍປະແບບນີ້ກໍໄດ້ເນາະ ເພາະວ່າຢູ່ໃນຝາຕົວນັ້ນເຮົານັ້ນແຫຼະ. ມາເບິ່ງບັດ 3D ນີ້ ເບິ່ງ 3D ນີ້ ເຮົາຊິໃສ່ໃຫ້ມັນສະແດງຕອນເປັນຮູບ 3D ແລ້ວໃຫ້ມັນເປັນສີໃດ ເຮົາກໍເລືອກສີເຮືອນ ສີຝາເຮືອນເຮົາໄດ້ຕາມອັດທະຍາໄສເລີຍເນາະ. ຕອນນີ້ເນາະ ຊິໃສ່ສີໃດເຮົາກໍເລືອກເອົາເລີຍ ສີໃດດີເນາະ. ບ້ານເຮົາເຂົາເຈົ້າມັກໃສ່ສີໃດວະ? ສີແສດ ສີເຫຼືອງ ບໍ່ແມ່ນ ບໍ່ໄດ້ ບໍ່ໄດ້ສີນີ້ເນາະ ບໍ່ຄື ແຕ່ສີນີ້ເນາະ ເຂົາມີຄົນໃຊ້ຢູ່ສີນີ້ ຕຶບ ໃສ່ສີນີ້ປຶບ 3D ຖ້າເຮົາມີຮູບເປັນຝາສີຖ່າຍມາຈາກເຮືອນແທ້ ເຮົາກໍເອົາອັດຮູບໃສ່ນີ້ເລີຍເນາະ ກໍບໍ່ເປັນຫຍັງ. ກົດແອັບພາຍໄປເລີຍ ກົດໂອເຄ ໄດ້ແລ້ວ. ຕອນນີ້ທັງເປັນທາງນອກທາງໃນ ເຮົາກໍ ທາງນອກໄດ້ແລ້ວ ທາງໃນເຮົາກໍໃສ່ຕົວເກົ່ານີ້ກໍໄດ້. ຕອນນີ້ຄລິກໃສ່ນີ້ ນີ້ມັນຈະມີໃຫ້ສະແຕນບາຍໄວ້ນີ້ແຫຼະ ໃສ່ສີນີ້ ຢາກປ່ຽນສີເຮົາກໍປ່ຽນໄດ້ເນາະ. ທາງນອກໃຊ້ສີໜຶ່ງ ທາງໃນໃຊ້ສີໜຶ່ງ ແຕ່ເຮົານີ້ ເຮົາເຮັດເປັນບົດຝຶກຫັດ ເຮົາໃຊ້ສີດຽວກັນເລີຍເນາະ ນີ້ເນາະ ແລ້ວກໍກົດໂອເຄໄປເລີຍ. ກົດໂອເຄປຶບ ຖ້າເບິ່ງຊິເປັນຈັ່ງໃດ ກົດແອັບພາຍອີກບາດໜຶ່ງ ກົດໂອເຄປຶບ ປຶບ ເອົ້າ ມັນຄືເປັນຈັ່ງຊີ້ລະບັດນີ້. ດຽວໆໆ ຂໍໂທດນະ ມັນຄືບໍ່ອອກສີນີ້ເຮົາເນາະ ມັນຈະເຫັນເປັນແນວນີ້ຢູ່. ມາເບິ່ງທາງໃນມັນເດີ. ໂອ້ ຂໍໂທດ ຂໍໂທດເນາະ. ນີ້ມາເບິ່ງ ເມື່ອຄືນໃໝ່ ກົດໄຟຟ້ານີ້ ກົດເອດິດນີ້ ກົດເອດິດ ນີ້ບໍ່ໄດ້ຄລິກ ໂອ້ ເຮົາໃສ່ຜິດອັນເມື່ອກີ້ນີ້ເນາະ. ຖືກແລ້ວນະເວີຍ 3D ກໍຕົວນີ້ແຫຼະ ແລ້ວໃສ່ສີລະ ໃສ່ຕົວນີ້ມາເບິ່ງເດີ. ສີຕົວນີ້ ຕົວນີ້ເປັນລາຍມັນເບິ່ງ ຕົວນີ້ພີ້ເນາະ ແມ່ນແຫຼະ ແມ່ນແຫຼະ. ກົດເຂົ້າມາເອດິດ ດຽວໆ ອອກໃຫ້ໃໝ່ຊັ້ນນະ. ເລືອກຝາຊັ້ນນະ ປ່ຽນສີ ເລືອກຝາ ເລືອກເອດິດ ເລືອກເອດິດນີ້ ເຮົາມາເລືອກບ່ອນໂຕວັດສະດຸເຮົາເມື່ອກີ້ນີ້ເນາະ. ເຮົາຊິໃສ່ແຕ່ສີຊື່ໆ ຊິເປັນອັນນີ້. ເວລາເຮົາ ໂຕນີ້ແມ່ນເວລາຊິໃສ່ເປັນຮູບຄືກະໂຫຼບໍ່ ພວກຫຍັງ ເຮົາເອົາຮູບມາໃສ່ເລີຍເນາະ. ຢາກໄດ້ຮູບຈັ່ງໃດກໍເປັນຮູບກະໂຫຼ ສີລາຍໃດກໍເອົາຮູບໃສ່. ຖ້າຊິໃສ່ສີກໍໃສ່ສີໂຕນີ້ເລີຍເນາະ. ໂອເຄ ດຽວໃຫ້ເລືອກສີຢູ່ບ່ອນນີ້ ແລ້ວກໍເລືອກເອົາສີທີ່ຕາມສີທີ່ຕ້ອງການເນາະ. ໂຕນີ້ເຮົາ ສີນີ້ມັນບໍ່ຄັກປານໃດ ກໍມັກສີທີ່ເຂັ້ມໆ ແບບນີ້ໜ້ອຍໜຶ່ງບໍ ສີໜ້ອຍໜຶ່ງ ແບບນີ້ບໍ ແບບນີ້ ສີນີ້ ແອັບພາຍ ໂອເຄ ໂອເຄ ແອັບພາຍ ໂອເຄ ແນ່ ກໍຈະໄດ້ສີເຮືອນມາເລີຍ. ສີ ສ່ວນຜູ້ໃດມັກສີໃດກໍເອົາຕາມສີນັ້ນເນາະ. ຄືວ່າສີນີ້ບໍ່ຄ່ອຍງາມ ຈັ່ງໃດກໍສາມາດປ່ຽນໄດ້ ປ່ຽນກໍຄືເກົ່ານີ້ ເຮັດໃຫ້ຈື່ແດ່ເນາະ. ເອົາ ປ່ຽນໃຫ້ເບິ່ງຫຼາຍໆເທື່ອເດີ ກໍຈື່. ປຶບ ສີໃດກໍເອົາເລີຍ ເລືອກເອົາເລີຍ. ເອົາສີນີ້ຊະ ໃຫ້ມັນຈາງໆ ແດ່ໜ້ອຍໜຶ່ງ ມັນກີ້ນີ້ເຂັ້ມໂພດ. ປຶບ ປຶບ ໂອເຄ ສີນີ້ກໍໄດ້ມາ. ບັດນີ້ເຮົາໄດ້ສີໃສ່ຝານີ້ແລ້ວເນາະ ບັດນີ້ເນາະ ຍັງເປັນວ່າງໆນີ້. ບັດນີ້ເຮົາຊິເຮັດຈັ່ງໃດຊິໃຫ້ມັນເປັນສີໃນນີ້ໝົດ? ເຮົາກໍມາສ້າງເບິ່ງ ຄືວ່າກົດ AP ບໍ່ແມ່ນ EP ເອົ້າ ກົດຕົວໃດລະ ລືມແລ້ວເນາະ. ດຽວເຮົາຊອກເບິ່ງແປັບໜຶ່ງກ່ອນ. ໂອ້ຍ ຕົວໃດວະເນາະ ບໍ່ໄດ້ຈັບດົນແລ້ວ ກໍຄືວ່າ ມາສ້າງມາເທີຣຽວ ກໍມີຢູ່ເດ. ມັນຂຶ້ນມາເລີຍມັນ. ໜ້າທີ່ຄົນຮັກ ຈົບຕັ້ງແຕ່ວັນທີ່ເທີຮັບເຂົາເຂົ້າມາ ຄວາມເປັນຈິງ ແລະ ຖືກເທີຖິ້ມ. ເປັນເຮັດຫຍັງວະ? ເອົ້າ ລາວບໍ່ອອກຈາກອັນນີ້ເລີຍຫວາ? ຜິດເລີຍເພິ່ນແຫຼະນີ້. ອາປີນານະ. ໂອ້ ຜິດເລີຍແຫຼະ. ຂໍໂທດຂໍອະໄພເນາະ ເມື່ອກີ້ນີ້ເນາະ ລືມຄຳສັ່ງໄປເວີຍ. ໂອ້ ຄິດບໍ່ອອກວິທີໃສ່ສີໃຫ້ກັບເສົານີ້ເນາະ ແບບໃຫ້ມັນເປັນສີດຽວກັນກັບໂຕນີ້. ເຮົາກົດຄຳສັ່ງ ຄຳສັ່ງຫຍັງລະວ່າ ລືມອີກແລ້ວເດ PT ເນາະ PT ຊີ້ນະ PT ເຮົາກໍເລືອກເອົາໂຕທີ່ເຮົາສ້າງເມື່ອກີ້ນີ້ ແລ້ວກໍມາແຕະໃສ່ນີ້ ແຕະໃສ່ແຕ່ລະໜ້າເສົາ ມັນຂຶ້ນໜ້າເສົາມາ ແລ້ວກໍແຕະໃສ່ເນາະ ແຕະໃສ່ແບບນີ້ຊິຈົນສຸດຈົນແລ້ວພຸ້ນລະ ເພື່ອໃຫ້ມັນເປັນສີດຽວກັນກັບນັ້ນເນາະ ເສົານີ້. ໂອເຄ ງ່າຍໆ ໂຕນີ້ງ່າຍ. ລືມເວີຍ ບໍ່ໄດ້ເຮັດດົນລະລືມ ພັກໄປຊ່ວງໜຶ່ງເນາະ ບໍ່ໄດ້ມາເຮັດດົນ. ໃຫ້ມັນຂຶ້ນໄປເປັນຫ້ອງ ເປັນທາດ ເປັນເງົາສີຟ້າເນາະ ກວມເອົາແຕ່ລະໜ້າ ແລ້ວກໍຄລິກໆໃສ່ເລີຍ. ງ່າຍໂຕນີ້. ປຶບ ປຶບ ໂອເຄ ເສົານີ້ກໍໃສ່ກໍໄດ້ ໃສ່ສີ ທັງສີ່ດ້ານ ໃສ່ສີນີ້ກໍເບິ່ງເນາະ. ດ້ານນີ້ເນາະ ປຶບ ນີ້ ປຶບ ລຽບຮ້ອຍ ລຽບຮ້ອຍ ລຽບຮ້ອຍແລ້ວ ນີ້ ປຶບ. ບັດນີ້ເຮົາຊິມາເບິ່ງ ເຮົາຊິມາຕິດຫີນອ່ອນໃສ່ນີ້ເນາະ ຕິດຫີນອ່ອນໃສ່ຕາມ ໃສ່ແຄມອັນນີ້ມັນນີ້ເນາະ. ເຮົາ ເຮືອນເຮົາຢາກໃຫ້ມັນງາມກໍປະດັບປະດາຕິດຫີນອ່ອນ ເຮົາກໍມາເຮັດຄືເກົ່ານີ້ ມາ ທຳອິດຄລິກໃສ່ Manager Manager ບົນ ຄລິກໃສ່ Manager ແລ້ວມາ Material ສ້າງວັດສະດຸໃໝ່ເນາະ ແລ້ວກໍມາຄລິກໃສ່ບ່ອນບວກນີ້ ໂຕເປັນມີລູກສອນນີ້ ຄລິກໃສ່ນີ້ ແລ້ວກໍຄລິກ Create New Material ນີ້ ສ້າງເປັນຫີນອ່ອນ ຫີນອ່ອນ ມາຊິກົດນີ້ ຄລິກຂວາ ແລ້ວກໍ Rename ມັນເນາະ Rename ຫີນອ່ອນ ສ້າງຊື່ມັນ ຫີນອ່ອນ ພິມຊະ ໂອເຄເລີຍເນາະ ຂີ້ຄ້ານປ່ຽນຫຼາຍແນວ ຫີນອ່ອນ. ບັດນີ້ມາບ່ອນທຳອິດນີ້ ໂຕທີສອງນີ້ ກຣາຟິກນີ້ ມານີ້ ໂຕນີ້ບ່ອນຫີນອ່ອນນີ້ ຊິໃຫ້ມັນເຫັນເປັນຈັ່ງໃດ ເວລາຂຶ້ນຮູບ 2D ເນາະ ເຮົາຊິໃຫ້ມັນເຫັນເປັນສັນຍະລັກຈັ່ງໃດ ຫີນອ່ອນເຮົາ. ເຮົາກໍມາເບິ່ງ ເຈາະເບິ່ງຕາມລາຍຕາມນີ້ເນາະ ຫີນອ່ອນໃສ່ຫຍັງດີຫວາ ມັນກໍບໍ່ ຄືບໍ່ມີອັນຊິໃຫ້ເຮົາໃສ່ເລີຍເນາະ. ເອົາໃສ່ໂຕນີ້ໄປກ່ອນຊະ ໃສ່ໂຕນີ້ ເອົາຖີ່ໜ້ອຍໜຶ່ງເນາະ ໃສ່ໂຕນີ້ ໂອເຄ. ແລ້ວມາເບິ່ງໂຕ 3D ມັນຊິໃຫ້ມັນສະແດງຈັ່ງໃດເນາະ ບັດນີ້ເນາະ. ບັດນີ້ເຮົາຈະມາເບິ່ງນຳກັນວ່າ ສີນີ້ບໍ່ຖ້າໃສ່ ໃສ່ສີປົກກະຕິແນວນີ້ ແຕ່ວ່າເຮົາຊິເອົາຮູບໃສ່ເນາະ ຮູບຫີນອ່ອນຈາກພາຍນອກ ຢູ່ໃນອິນເຕີເນັດບໍ່ ຮູບຫຍັງທີ່ເຮົາຕ້ອງການຊິໃສ່ຫີນອ່ອນປະເພດໃດ ເຫັນເຂົາຕິດຢູ່ໃສ່ອັນນີ້. ແລະ ຄັນຜູ້ໃດຢາກໄດ້ກໍສົ່ງຂໍ້ຄວາມມາຫາເນາະ ຊິຝາກເມວຝາກຫຍັງໄວ້ດ້ານລຸ່ມຄລິບນີ້ເນາະ ແລ້ວຊິສົ່ງໃຫ້ຮູບມັນຫີນອ່ອນເນາະ. ຄລິກປຶບເຂົ້າມາ ຊອກເບິ່ງບ່ອນຮູບທີ່ເຮົາເອົາໄວ້ຫັ້ນ. ຊອກເບິ່ງເນາະ. ຢູ່ໃສວະ ລືມບ່ອນໄວ້ອີກແລ້ວ ອັນນີ້ກໍໄດ້. ໂຕນີ້ເນາະ ຈະມີຮູບໃຫ້ເຮົາເລືອກວ່າຊິເອົາຫີນປະເພດໃດໃສ່ ຊິຕິດຫີນປະເພດໃດໃຫ້ມັນງາມຕາມຕ້ອງການເນາະ. ແລ້ວກໍມາເລືອກ ກໍມີຮູບຫຼາຍໆ ອັນນີ້ຮູບ ໂຫຼດໃນອິນເຕີເນັດກໍຫຼາຍເນາະ ຮູບພວກນີ້ເນາະ ບໍ່ອຶດດອກ. ຄັນບໍ່ມີແລ້ວກໍແຊັດມາ ທັກມາເນາະ ຕາມອັນນີ້ ຄອມເມັນໄວ້ກໍໄດ້ ແລ້ວກໍຊິສົ່ງໃຫ້ເນາະ ເລື່ອງນີ້ ຝາກເມວຝາກຫຍັງໄວ້. ແລ້ວກໍຊອກເອົາຕາມນີ້ ຊິໃສ່ຫີນແນວໃດ ເຮືອນເຮົາມັກຕິດຫີນອ່ອນ ສີໃດມັນກໍມີ ຈະມີຢູ່ນີ້. ອັນນີ້ກໍແມ່ນນີ້ເນາະ ເລືອກເບິ່ງແນວສີຖືກໃຈທີ່ສຸດນັ້ນແຫຼະ. ແນວໃດບໍ່ ເອົາອັນນີ້ບໍ່ເນາະ ສີນີ້ຫຼືສີນີ້ດີ ສີນີ້ ສີນີ້ຊະ ອາດຈະເປັນແນວນີ້ເນາະ ຫີນອ່ອນຕິດຢູ່ໃນເຮືອນເຮົາ. ກໍກົດແອັບພາຍໄປເລີຍ ປຶບ ກົດແອັບພາຍ ສ້າງຫີນອ່ອນແລ້ວ ແລ້ວເຮົາກໍມາກົດ ນັ້ນຄືເກົ່າ ຄຳສັ່ງເມື່ອກີ້ນີ້ ເປເຕ້ເນາະ ເປເຕ້ ຫີນອ່ອນ ເຮົາກໍເສີດເບິ່ງ ເຮົາສ້າງຢູ່ໃສເມື່ອກີ້ນີ້ ຫີນອ່ອນ ຫີນອ່ອນຕົວນີ້ເນາະ ປຶບ ເຮົາເສີດລອງເບິ່ງ ເສີດນີ້ ເລື່ອນເມົາສ໌ມາເສີດນີ້ ປຶບ ຈະເປັນຈັ່ງໃດ? ເອົ້າ ຄືບໍ່ຂຶ້ນໃຫ້ເຮົາບັດນີ້? ໂອ້ ມັນຄືສະແດງເປັນແນວນີ້ໃຫ້ເຮົາວະ? ໂອ້ ຜິດ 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 ນີ້ ໃສ່ຜິດແລ້ວ ໂທດ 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 ໂທດເນາະ. ເຮົາເຂົ້າມາແກ້ໄຂຢູ່ນີ້ຄືເກົ່າກ່ອນ ຫີນອ່ອນຕົວນີ້ ຕົວນີ້ເຮົາບໍ່ໃສ່ເນາະ ຕົວນີ້ເນາະ ບໍ່ແມ່ນຕົວນີ້ ຕົວນີ້ຜິດເນາະ. ຕົວນີ້ຫຼົງ ຫຼົງ ຂໍໂທດ. ແລ້ວຕົວນີ້ເຂົາໃຫ້ມັນເຮັດ 3D ຢ່າງດຽວເນາະ ຕົວນີ້ເນາະ ກໍເລີຍວ່ານັ້ນ ໃສ່ຕົວນີ້ ໂອເຄ ກົດ PT ຫີນອ່ອນ ປຶບ ເອົ້າ ມັນຄືບໍ່ສະແດງຊັ້ນ ເປັນຈັ່ງໃດແຫຼະ? ເປັນຫຍັງມັນວາບັດນີ້ເນາະ ເບິ່ງກ່ອນ ເບິ່ງກ່ອນ. ເປັນເຫຍຫຍັງວະ? ປັນ ຫຼືວ່າເປັນອັນນີ້ຊັ້ນ. ງົງເວີຍ. ໃຊ້ງານບໍ່ໄດ້ແທ້ໆເດີ. ເປັນເບ້ຍຫຍັງ? ໂອ້ ລະຂວາງຕາຍແທ້. ໂອ້ ພີ້ເນາະ. ຂໍໂທດນຳຫຼາຍໆເນາະ ເມື່ອກີ້ນີ້ລືມໄປເວີຍ ໂອ້ຍເນາະ. ເອົາ ເຮົາມາເບິ່ງວິທີຕິດຫີນອ່ອນໃສ່ຂອບອັນນີ້ມັນນີ້ເນາະ ໃສ່ເທິງພື້ນຕີນຝານີ້. ຂັ້ນຕອນທຳອິດ ເຮົາກໍມາເຂົ້າ Manager ສ້າງວັດສະດຸ. ສ້າງວັດສະດຸຄືເຮົາສ້າງໃນຫີນອ່ອນ ບໍ່ແມ່ນຫຍັງ ເຮົາສ້າງໃນ ຢາກສ້າງມາກໍສ້າງ ຄລິກໃສ່ບ່ອນເປັນວົງມົນ ແລ້ວກໍຄລິກມີນີ້ ມີໄມ້ບວກນີ້ ແລ້ວກໍຄລິກໃສ່ New Material ນີ້ ຄລິກ New Material ນີ້ ສ້າງ ແລ້ວກໍມານີ້ກໍຄລິກຂວາໃສ່ມັນ ປ່ຽນຊື່ ຊິຊື່ຈັ່ງໃດ ຫີນ ໂອບຕີນຟ້າ ຫີນໂອບຕີນຟ້າ. ແລ້ວເຮົາກໍມາຄລິກໃສ່ບ່ອນຮູບນີ້ ເຮົາຊິເອົາຮູບຫຍັງໃສ່ເນາະ ກໍມີເລືອກຢູ່ນີ້ເນາະ. ຄລິກປຶບໃສ່ ເຈົ້າເລືອກເອົາຕາມຮູບທີ່ເຮົາຕ້ອງການ ຄືເອົາຫີນປະເພດໃດໃສ່ ເອົາຕົວນີ້ບໍ່ໃສ່ເນາະ ກໍໂອເຄ ຕົວຢ່າງເອົາຕົວນີ້ຊະ. ແລ້ວເຮົາກໍມາກົດ PT ກົດ PT ເນາະ ກົດ PT ຈະເລືອກຂຶ້ນມາຫີນໂອບຕີນຟ້າ ເຮົາກໍສ້າງໄວ້ນີ້ ເລືອກເອົາຕົວໃດ ຫຼືວ່າເສີດເອົາ ບໍ່ເຫັນເນາະ ມັນມີຫຼາຍ ຫີນໂອບຕີນຟ້າ ຕົວນີ້ເນາະ ປຶບ ຕຶບໃສ່ນີ້ ຄລິກໃສ່ຕົວນີ້ ມັນບໍ່ສະແດງອອກມາ ເຮົາມາກົດຄລິກໃສ່ນີ້ ຕົວທຳອິດຕົວນີ້ ຄລິກໃສ່ໄຟລ໌ນີ້ ຕົວນີ້ ຄລິກໃສ່ຕົວນີ້ ນີ້ ຈະມີປຶບໂລດ PT ຕົວນີ້ຂ້າພະເຈົ້າເຮັດນັ້ນເນາະ ຕົວນີ້ເນາະ ຕຶບ ຕຶບ ຄລິກໃສ່ໄປຕາມລຳດັບເລີຍ. ແລ້ວເບິ່ງຄືວ່າມັນນ້ອຍໆເນາະ ຈະໜ້ອຍຊິແປງ ແລ້ວເຮົາກໍຄ່ອຍແປງເອົາເນາະ. ນີ້ຂ້າພະເຈົ້ານັ້ນ ຕຶບ ຕຶບ ຈະເຮັດໄດ້ລຽບຮ້ອຍ. ນີ້ຮູ້ສຶກວ່າມັນຄືວ່າກ້ອນນ້ອຍ ບໍ່ສົມກັບຄວາມຈິງເນາະ ເຮົາກໍມາແປງເອົາ. ຕອນນີ້ຄລິກໃສ່ Material ຄືເກົ່າ ຄລິກໃສ່ Manager ນີ້ ແລ້ວຄລິກໃສ່ Material ຫີນໂອບຕີນຟ້າ ຄລິກໃສ່ນີ້ ແລ້ວກໍມາຄລິກໃສ່ບ່ອນ Appearance ນີ້ ເຮົາມາຄລິກໃສ່ຮູບເຄິ່ງ ຮູບບ່ອນເຮົາເອົາຮູບມາໃສ່ນີ້ເນາະ. ຕອນນີ້ຂະໜາດຂອງເຮົາຢູ່ໃນ ແຕ້ມຢູ່ໃນ 1/100 ເຮົາກໍມາແປງສະເກວມັນຢູ່ໃນນີ້ເນາະ ສະເກວເປັນ 100 ປຶບ Apply ປຶບ ປຶບ ໂອ້ ມັນຄືວ່ານ້ອຍກວ່າເກົ່າເນາະ. ດຽວ ເບິ່ງອີກກ່ອນ. ໂອ້ຍ ມື້ນີ້ເປັນຈັ່ງໃດວະ ອັນໃດກໍຈຸກຈັກຈຸກຈັກ. ບໍ່ແມ່ນ 100 ເນາະ ເປັນ 1000 ພຸ້ນເນາະ ນີ້ເນາະ ເປັນ 100 ໄວ້ ອັນນີ້ບໍ່ປ່ຽນເນາະ ໃສ່ 100 ລອງເບິ່ງກ່ອນເດີ 100 ຍັງນ້ອຍຢູ່ເນາະ ຍັງນ້ອຍຄືເກົ່າເນາະ 100 ນີ້ເນາະ. ໜ້າຈະບໍ່ແມ່ນ 100 ແຫຼະ ໜ້າຈະເປັນ 500 ຂຶ້ນໄປ. ນີ້ໃສ່ສະເກວມັນນີ້ເນາະ ໃສ່ 1000 ລອງເບິ່ງເດີ. ໂອເຄ ໂອເຄ ນີ້ ໂອ້ ມັນຈະໃຫຍ່ໂພດເນາະ 1000 ແທ້ມັນຈະໃຫຍ່. ອັນນີ້ 50 ເຊັນ ມີແຕ່ສອງວຽງໜຶ່ງ. ແກະມາແປງອີກ ໃສ່ 500 ເນາະ ໃຫ້ມັນເປັນສີ່ຫ້າປຽງ 500 ຫຼື 300. ເອົາເປັນ 400 ຊະ. 400 ໂອເຄ ອັນນີ້ 400 ຄວາມຍາວນີ້ເອົາເປັນ 1000 ເນາະ 1200 ເນາະ 1200 ເນາະ ໂອເຄ ນີ້ ຈະໄດ້ຮູບຫີນຕາມທີ່ເຮົາຕ້ອງການເລີຍເນາະ. ທີນີ້ສະເກວຂຶ້ນຫຼາຍ ຮູບເຮົາມັນບໍ່ແຈ້ງເນາະ ມັນກໍເລີຍ ປຶບ ຈະໄດ້ແຕ່ຮູບຫີນອັນນີ້ເນາະ. ນີ້ເຮົາທີ່ມາເບິ່ງກະໂຫຼບາດນີ້ເນາະ ຕິດກະໂຫຼນີ້ກັບ ເມື່ອກີ້ນີ້ເຮົາລົງມາຄລິກໃສ່ນີ້ ມັນເປັນຕິດຕາມນັ້ນໄປແລ້ວ. ຕິດກະໂຫຼກໍເຮັດດຽວກັນ ເຮັດດຽວກັນ ແນວດຽວກັນນີ້ເນາະ. ມາ Manager ມາ Material ແລ້ວກໍມາສ້າງ ຄລິກໃສ່ນີ້ ຄລິກໃສ່ New ນີ້ ຄລິກຂວາໃສ່ Rename ປ່ຽນຊື່ກະໂຫຼ ກະໂຫຼ ມັນກໍມາຄລິກໃສ່ ຕາມ ເບິ່ງຕາມຮູບ ຊອກຮູບ ໃສ່ ຈະເອົາກະໂຫຼຈັ່ງໃດໃສ່ ເອົາກະໂຫຼໄມ້ແນວນີ້ບໍ່ ໃສ່ ຈະເອົາຈັ່ງໃດກໍເລືອກຕາມໄດ້ ອັດທະຍາໄສເນາະ. ນີ້ມັນຊິເອົາ ແຕ່ວ່າມື້ນີ້ຊິລອງເອົາ ໃສ່ກະໂລໄມ້ຕົວນີ້ເນາະ. ໂອ້ ສີເຮືອນກໍແນວນີ້ແຫຼະ ສີແຈ້ງໆແດ່ຊະ. ໂອເຄ ແລ້ວກໍມາຄລິກໃສ່ແປງຂະໜາດມັນເລີຍເນາະ ແປງສະເກວມັນເລີຍ ສະເກວມັນ 500 ຊະ. ໂອເຄ ປຶບ ເຮົາກໍຄລິກ ກົດ PT ກະໂລ ເມື່ອກີ້ຂຽນຢູ່ໃສ ກະໂລ ກະໂລ ກະໂລນີ້ເນາະ ປຶບ ນີ້ ໄດ້ເຮືອນປູກະໂລຕົວນີ້ເລີຍ ສີນີ້ເລີຍ. ເຮົາໄປເບິ່ງທາງໃນມັນເປັນຈັ່ງໃດຊັ້ນ ລອງຮັດໆ ປຶບ ນີ້ ແຕ່ລະຫ້ອງຈະໄດ້ເປັນກະໂລເປັນແນວນີ້ໝົດເລີຍ ນີ້ ປູພື້ນກະໂລແນວນີ້ໝົດ. ໂອເຄ ລຽບຮ້ອຍ. ບັດນີ້ເຮົາຊິມາເບິ່ງ ເຮົາຊິມາເຮັດນຳແປມັນເນາະ ບັດນີ້ເນາະ ຫຼັງຄາມັນ ເວົ້າງ່າຍໆກໍຫຼັງຄາ ຊິໃສ່ມຸງກະເບື້ອງໃສ່ຫຼັງຄາ ກໍເຮັດແນວເກົ່ານີ້ ມຸງກະເບື້ອງໃສ່ຫຼັງຄາກໍໄດ້ເນາະ. ເຂົ້າມາ Manager ນີ້ ກົດ Material ນີ້ ແລ້ວກໍມາສ້າງຫຼັງຄາ ແລ້ວກໍໄດ້ນີ້ຂຶ້ນມາ Default ແລ້ວກໍມາ Rename ມັນ ປ່ຽນຊື່ມັນເປັນກະເບື້ອງ ຕົວນີ້ ກະເບື້ອງ ປ່ຽນຊື່ມັນເປັນກະເບື້ອງ ແລ້ວກໍມາຄລິກໃສ່ນີ້ ຄລິກໃສ່ຮູບນີ້ຄືເກົ່າ ເຊາະກະເບື້ອງ ບັດນີ້ ເຊາະບ່ອນເມື່ອກີ້ນີ້ ກະເບື້ອງຢູ່ໃສ ກະເບື້ອງ ຮູບກະເບື້ອງຈະຢູ່ທາງນີ້ເນາະ ຈະກະເບື້ອງແນວໃດ ອັນນີ້ບໍ ເຮັດອັນໃດກໍມີຫຼາຍແບບໃຫ້ເລືອກເນາະ ກະເບື້ອງ ເອົາລອງໃສ່ແນວນີ້ລອງເບິ່ງດູ ປຶບ ຄລິກເພື່ອປັບລະດັບມັນເນາະ. ສະເກວນີ້ກໍເອົາປະມານ 500 ຊະ 1200 600 ເນາະ ຕົວນີ້ 600 ຕົວນີ້ 1200 ປຶບ ເອົ້າ ມັນຄືປ່ຽນຕົວນັ້ນເລີຍ ໂອເຄ ເຮົາຂຽນ PT ກະເບື້ອງ ເຫັນຢູ່ນີ້ກໍຄລິກໃສ່ນີ້ ປຶບ ນີ້ ໄດ້ກະເບື້ອງເລີຍ ປຶບ ນີ້ ປຶບ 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 ນີ້ ປຶບ ລຽບຮ້ອຍ ໄດ້ກະເບື້ອງລຽບຮ້ອຍ ງ່າຍນິດດຽວ ປຶບ ໂອ້ ສີແນວນີ້ໝົດເລີຍເນາະ ເຮືອນນີ້ເນາະ ຂ້າພະເຈົ້າກໍບໍ່ມີໄອເດຍເດ້ ກໍນັ້ນ ອັນນີ້ໃສ່ສີປັ້ນລົມ ບໍ່ຊິໃສ່ສີຫຍັງ ກໍມາສ້າງ Material ຄືເກົ່າ ປັ້ນລົມມັນຊິໃຫ້ມັນເປັນນັ້ນ ກໍມາໃສ່ຕົວນີ້ ບໍ່ຖ້າໃສ່ນັ້ນເນາະ ໃສ່ສີຕົວນີ້ເອົາເນາະ ໃສ່ສີນີ້ແຫຼະ ກໍແລ້ວ ຊິໃສ່ສີຫຍັງ ໃສ່ສີແດງເອົາ ຕຶບ ໃສ່ສີແດງ ໃສ່ສີແດງ ຕຶບ ສີແດງມັນຊິຄືກັບສີນັ້ນອີກເນາະ ໃສ່ສີແດງ ໃສ່ສີຟ້າວະ ໃສ່ສີຟ້າຊະ ຕຶບ ປຶບ ປຶບ ແທງແລ້ວ ໂອ້ ຕົວນີ້ລືມເວີຍ ກີ້ຫຍັງແຫຼະ ລືມແລ້ວ ສ້າງໃໝ່ ສ້າງໃໝ່ ເອົ້າ ຕົວນີ້ຍັງເປັນຄືເກົ່າ Rename ໃຫ້ມັນເປັນປັ້ນລົມ ສີປັ້ນລົມ ສີປັ້ນລົມ ລຽບຮ້ອຍ ໂອເຄ PT ກົດ PT ສີປັ້ນລົມ ສີປັ້ນລົມ ຊຶບ ຊຶບ ເບິ່ງ ເຮົາເບິ່ງ ເຮົາຢາກເບິ່ງ ມັນເປັນຂອບນີ້ຄ່ອຍໃສ່ເນາະ ເອົ້າ ມັນຄືບໍ່ອອກບັດນີ້ ຊິບຫາຍແລ້ວ ບໍ່ແມ່ນ 3D ເນາະ ຕົວເມື່ອກີ້ເນາະ ຜິດ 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 ຂໍໂທດ ຂໍໂທດ ປ່ຽນໃໝ່ກ່ອນ ມາແປງຢູ່ບ່ອນເກົ່ານີ້ ສີປັ້ນລົມຢູ່ໃສແຫຼະ ຕ້ອງເປັນຮູບ 3D ຕ້ອງຢູ່ພີ້ເນາະ ໂອເຄ ນີ້ ໂອ້ ບໍ່ເປັນເບິ່ງເນາະ ຊິໃສ່ສີໃດວ່າຊັ້ນນະ ມັນເປັນສີຕັດໂພດເນາະ ໃສ່ສີໃດວະ ໃສ່ສີແດງນີ້ເນາະ ສີແດງນີ້ແຫຼະເນາະ ປຶບ ເອົ້າ ຄືບໍ່ປ່ຽນຊັ້ນນະ? ເປັນຈັ່ງໃດມັນຊັ້ນ? ເອົ້າ ອັນນີ້ເປັນສີນີ້ຄືເກົ່າ. ຕຶບ ຕຶບ ຮຽບຮ້ອຍ ເປັນສີແດງ ແດງກໍແດງແທ້ແດງວ່າ ເປັນໃດກໍເບິ່ງກັນນຳກັນໄປເນາະ ພໍຮູ້ວິທີ ອັນນີ້ກໍໄດ້ນະ ບໍ່ຕ້ອງຄິດຫຍັງຫຼາຍ ວິທີໃສ່ມັນຄົບແລ້ວກໍແລ້ວ. ໂອ້ ໂທດໆເນາະ. ວິທີ ແຕ່ມາສັງເກດເບິ່ງວ່າຕອນທີ່ໃສ່ຈະຕ້ອງເປັນຂອບບ່ອນທີ່ເຮົາຈະໃສ່ ເຮົາກໍຄລິກໃສ່ມັນໄດ້ເນາະ ຕຶບ ຄລິກໃສ່ບ່ອນອື່ນນີ້ໄປແບບສີອື່ນໂລດເນາະ. ປຶບ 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 ແນ່ ຮຽບຮ້ອຍ. ມື້ນີ້ໄດ້ກະເບື້ອງໂອບຕີນຝານີ້ ແລ້ວກໍໄດ້ອັນນີ້ ແລ້ວກໍໄດ້ແປຫຼັງຄາເນາະ ໄດ້ກະເບື້ອງຫຼັງຄາ. ນີ້ມາເບິ່ງວ່າວິທີໃສ່ເຟີນີເຈີທາງໃນມັນເນາະ ເປັນຈັ່ງໃດ. ໃສ່ເຟີນີເຈີ ເຂົ້າມາເລເວວ 1 ນີ້ ມາເບິ່ງວ່າຊິໃສ່ເຟີນີເຈີນີ້ຈັ່ງໃດ. ເຮົາກໍທຳອິດກໍມາອາຄິເຕັກນີ້ ບໍ່ແມ່ນ ມາອິນເສີດ ໂຫຼດແຟມິລີ ຂັ້ນຕອນທີສອງ ອິນເສີດ ໂຫຼດແຟມິລີ ແລ້ວກໍມັນຈະເຫັນ ມາຊອກບ່ອນແຟມິລີມັນເນາະ. ນີ້ ເອົາໄວ້ບ່ອນໃດ ແຟມິລີຂອງເຮົາຢູ່ບ່ອນໃດກໍຊອກເບິ່ງຕາມນັ້ນ ເປັນໄລບຣາຣີເຂົາເອີ້ນ. ຕຽງນີ້ວ່າຈັ່ງໃດວະ ຕຽງນີ້ ແລ້ວຍັງຄາຫາຍັງເວນຢູ່. ເຟີນີເຈີ ຢູ່ໃນເຟີນີເຈີເນາະ ເຟີນີເຈີ ເບດ ຕຽງນອນ ຈະເອົາແນວໃດໃສ່ເນາະ. ເອົາຕົວນີ້ແຫຼະ ເອົາໃສ່ໃຫ້ເຮົາຢູ່ນີ້ເນາະ. ຕຽງນອນ ກໍມາເບິ່ງບັດນີ້ ຄອມໂພເນັນ ຄລິກໃສ່ຄອມໂພເນັນນີ້ເນາະ ມາຄລິກໃສ່ອາຄິເຕັກ ຄລິກໃສ່ອາຄິເຕັກ ຄລິກໃສ່ຄອມໂພເນັນ ຈະເຫັນໃຫ້ເຮົາ ຫ້ອງໜຶ່ງຫ້ອງນອນຢູ່ນີ້ ເຮົາຈະປິ່ນລວງ ເຮົາກໍຄລິກບ່ອນຄານຍາວນີ້ເນາະ ປຶບ ວາງຕຽງໄດ້ເລີຍ ຊິວາງໃສ່ໃສເນາະ ມັກວາງໃສ່ນີ້ບໍ ຕຶບ ນີ້ ຫ້ອງໃດອີກ ຫ້ອງນອນ ຫ້ອງນີ້ ປຶບ ຫ້ອງນອນນີ້ອີກ ຕຶບ ໄດ້ແລ້ວເນາະ ສາມຫ້ອງນອນເນາະ ສີ່ເນາະ ສີ່ຫ້ອງນອນ ປຶບ ປຶບ ໄດ້ຕຽງລະ ເຊາະໂຕະກິນເຂົ້າ ບາດນີ້ໂຕະກິນເຂົ້າກໍມາຄືເກົ່ານີ້ ເຂົ້າມາ Insert Family ແລ້ວກໍມາເລືອກບ່ອນເກົ່ານີ້. ເຟີນີເຈີ ເທເບິ້ນ ໂຕະຈັ່ງໃດ ໂຕະກິນເຂົ້າ ໂຕະກິນນ້ຳ ບໍ່ມີຫວາ ໂອ້ ບໍ່ມີເນາະ ອັນນັ້ນເນາະ. ຜູ້ໃດມີກໍຊອກໃສ່ໄດ້ເດີເນາະ ອັນນີ້ເນາະ. ນີ້ມັນຄືວ່າຈະມີມາບໍ່ຄົບ ມັນຈະມີໃຫ້ເທົ່ານີ້ເນາະ ໂຫຼດມາຕາມອິນເຕີເນັດກໍໄດ້ເນາະ. ດຽວຊິຊອກເອົາຕົ້ນໄມ້ໃສ່. ຄືວ່າຈັ່ງໃດ ຕົວນີ້ກໍຄືວ່າມີເນາະ ຢູ່ໃນນີ້ ເບິ່ງ ຊອກເບິ່ງກ່ອນ. ວັດສະດຸຫ້ອງນ້ຳແມ່ນຫຍັງ? ໂອ້ ເອົາຕົວນີ້ເນາະ ໂຕະກິນເຂົ້າເນາະ ເອົາຕົວນີ້ໃສ່ ເພາະວ່າເປັນເບິ່ງຢູ່ ຖ້າມັນໂຫຼດມາຈັ່ງໃດ ຖ້າມັນອັບເດດເນາະ. ຕົວນີ້ເປັນຂອງ Family ຂອງ 2014 ກໍເລີຍວ່າເປັນຈັ່ງນີ້. ລ້ວກໍມານີ້ຄືເກົ່າ ຄອມໂພເນັນຄືເກົ່າເນາະ. ໂຕກິນເຂົ້າໃສໆ ບ່ອນຫ້ອງກິນເຂົ້າ ບ່ອນແຕ່ງກິນຢູ່ໃສວະ? ໃສ່ນີ້ກໍແລ້ວກັນເນາະ ບ່ອນກິນເຂົ້າເນາະ. ຈັດ ອັນນີ້ກໍຈັດໄດ້ຕາມອັດທະຍາໄສ ອັນນີ້ກໍໄດ້ ຊິປິ່ນລວງກັນ ປິ່ນລວງນີ້ ບ່ອນກິນເຂົ້າປຶບ ນີ້ ໄດ້ຮຽບຮ້ອຍແລ້ວ ຍັງບ່ອນແຕ່ງກິນເນາະ ແຕ່ງກິນກັບຫ້ອງນ້ຳ ກໍມາຄືເກົ່າ ໂຫຼດແຟມິລີຄືເກົ່າ ອັນນີ້ກໍໄດ້ ຈະໄດ້ຫຍັງກໍໂຫຼດໃນອິນເຕີເນັດມາ ອິນເສີດ ແລ້ວກໍແຟມິລີ ແຕ່ງເຂົ້າ ບ່ອນແຕ່ງກິນ ເຮັດຈັ່ງໃດບ່ອນແຕ່ງກິນນີ້ເນາະ ໂຕໃດຊິເໝາະສົມ ໂຕໃດຊິຫຼູຫຼາແດ່ ລູກຄ້າມັກຈັ່ງໃດກໍເຮັດແນວນັ້ນໃຫ້ເຂົາເນາະ. ໂຕນີ້ຊິໃຫຍ່ໂພດເນາະ ໂຕນີ້ນະ ເບິ່ງ ເອົາໂຕນີ້ຊະ ນ້ອຍໆຊະ. ຖ້າມັນໂຫຼດໜ້ອຍໜຶ່ງເນາະ ມັນຈະເປັນນັ້ນ ແລ້ວກໍມາຄືເກົ່າ ຄອມໂພເນັນນີ້ ບ່ອນແຕ່ງກິນວາງໄວ້ໃສ ວາງນີ້ບໍ? ຊິວາງໄວ້ນີ້ເນາະ ຕົວນີ້ຊະ ຕົວນີ້ແລ້ວເນາະ ປຶບ ນີ້ ໄດ້ບ່ອນແຕ່ງກິນປຶບ ຍັງຫ້ອງນ້ຳບັດນີ້ ແລ້ວກໍມາໂຫຼດນີ້ຄືເກົ່າ ອິນເສີດນີ້ ອັນນີ້ໂຫຼດໄດ້ນຳເນັດໄດ້ເນາະ ຄັນຜູ້ໃດບໍ່ມີກໍທັກມາ ແຊັດມາເນາະ ຊິສົ່ງໃຫ້ກໍໄດ້ ອັນນີ້ບໍ່ແມ່ນບັນຫາເລື່ອງ ອັນນີ້ມັນເປັນຂອງໃຊ້ຂອງນີ້ກັນ ບໍ່ໄດ້ຂີ້ຖີ່ດອກ ໃຜຢາກມີຫຍັງປຶກສາກໍໄດ້. ຕົວນີ້ເລີຍເນາະ ເກີບ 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 ເອົ້າ ມັນຄືໄວແທ້ຊັ້ນ ຕຶບ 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 ອັນນີ້ເນາະ ອັນນີ້ຕິດຢູ່ຝາ. ຕຶບ ແນ່ ຮຽບຮ້ອຍ ຫ້ອງນ້ຳຮຽບຮ້ອຍ ຫ້ອງນອນຮຽບຮ້ອຍ ເອົາສ່ຳນີ້ກ່ອນເນາະ ມັນຈັ່ງໄດ້ ຍັງໂຊຟາຮັບແຂກ ຍັງໂຊຟາຮັບແຂກອີກບ່ອນໜຶ່ງກ່ອນ ມາອິນເສີດ ແຟມິລີ ເຮົາກຳລັງຊອກເອົາຕາມທີ່ເຮົາຕ້ອງການ ຂອງເຮົາມີໄປແລ້ວເດ້. ບໍ່ມີເລີຍ ບໍ່ມີຊຸດໂຊຟາເລີຍເນາະ. ໄປໃສໝົດວ່າຊັ້ນນະ. ຄືບໍ່ມີ ມີໂຊຟາແລ້ວນະ. ຊອກເອົານັ້ນນະ. ບໍ່ມີເປັນຊຸດໃຫຍ່ເລີຍເນາະ. ໂອ້ຍ ຊິຊອກຈັ່ງໃດວະເນາະ. ເອົາຕົວນີ້ຊະ ເອົາຊອກໂຕະມາໃສ່ເອົາຕາມຫຼັງ. ນັ້ນ ໂອ້ ເກືອບບໍ່ໝົດຫ້ອງຮັບແຂກ. ເອົາ ພໍດີປຶບ ເອົາ ກຶບ ໃສ່ຫ້ອງຮັບແຂກ ຮຽບຮ້ອຍ. ຍັງໂທລະທັດ ໂທລະທັດໃສ່ເນາະ ໄດ້ວ່າເຮືອນມີໂທລະທັດເບິ່ງຫ້ອງຮັບແຂກ. ໂຕະນີ້ໄດ້ຊັ້ນເນາະ ໂຕະໃສ່ ຊອກໂຫຼດເອົາໂທລະທັດກັບນັ້ນບາດໜຶ່ງກ່ອນເນາະ. ເລືອກເອົາຕົວໃດກໍໄດ້ເນາະ ອັນນີ້ເນາະ ຖ້າມີ ບໍ່ມີກໍຂຽນເອົາກໍໄດ້ ມີວິທີຂຽນມັນເນາະ. ອັນນີ້ບັດນັ້ນລະຊິສອນຕາມຫຼັງເນາະ ຕົວນີ້ຊະ. ຈິບເຕັກຄອມໂພເນັນ ປຶບ ນີ້ສາມາດຍ້າຍໄດ້ເນາະ ນີ້ເນາະ ຄລິກລູກສອນນີ້ ເຮົາກໍຍ້າຍໄປໄດ້ເນາະ ນີ້ເນາະ. ນີ້ໄດ້ໂຕະມາໃສ່ ກໍລົດໂຕະມາ. ໂຕະນີ້ຄືມັນໃຫຍ່ໂພດເນາະ ໂຕະນີ້ ດູຊິແປງຂະໜາດໄດ້ບໍ່ນີ້ ແປງບໍ່ໄດ້ເນາະ. ເອົາໃສ່ສ່ຳນີ້ກ່ອນຊະ ເພາະວ່າເປັນຄ່າວໆເນາະ. ເອົາ ເບິ່ງ 3D ບັດນີ້ ເປັນຈັ່ງໃດ? ເອົາແປນີ້ອອກເບິ່ງກ່ອນ ຫັດໆເນາະ ເອົາແປອອກ ເບິ່ງອອກຊົ່ວຄາວ ເບິ່ງທາງໃນມັນເປັນຈັ່ງໃດ? ປຶບ ນີ້ ມີຫ້ອງນອນ ຫ້ອງຮັບແຂກ ອີ່ຫຍັງຮຽບຮ້ອຍ ຮຽບຮ້ອຍ ຮຽບຮ້ອຍ. ເອົາຄືນມາກໍຫັດເອົາເລີຍເນາະ ປຶບ. ມື້ນີ້ເອົາສ່ຳນີ້ກ່ອນເນາະ ມື້ນີ້ເນາະ ໄວ້ມື້ໜ້າຊິມາສອນຕໍ່ຂັ້ນຕອນຕໍ່ໄປ ວິທີການເຮັດນຳນັ້ນ ວຽກຕໍ່ໄປເນາະ. ເອົາ ສະບາຍດີທຸກຄົນເນາະ ມື້ນີ້.